ຈະເລີນຕໍ່ໜ້າຕໍ່ໄປ. ສະນັ້ນ ນະໂຍບາຍຂອງສະພາໂຮມລາວ ຫຼືວ່າໂຮມລາວເພື່ອສັນຕິພາບ ແລະ ປະຊາທິປະໄຕນີ້ ແມ່ນມີຈຸດປະສົງຢາກໃຫ້ເມືອງລາວຫັ້ນປ່ຽນລັດທິຄອມມູນິດທີ່ເປັນປະເທດ ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບຮັກແພງທຸກໆທ່ານ. ຂ້າພະເຈົ້າຢາກໃຫ້ທຸກໆທ່ານພິຈາລະນາເບິ່ງການແຈກຢາຍນ້ຳດື່ມຂອງຄະນະກຳມະການຈັດຕັ້ງກອງປະຊຸມຄັ້ງນີ້. ນ້ຳທີ່ເອົາມາບໍລິການແກ່ພໍ່ແມ່ພີ່ນ້ອງປະຊາຊົນ ຫຼືວ່າເອົາມາຖວາຍແກ່ອົງລາຊະຍາດ ແລະ ລາຊະວົງລ້ານຊ້າງຮົ່ມຂາວ ກະເຫັນວ່າຈັບຕັ້ງໃສ່ໂຕະ ຈັບຕັ້ງຍັດໃສ່ ຍັດໃສ່ ແບບຄວາມໝາຍທີ່ວ່າ ໃຜຢາກກິນກໍໃຄ່ກິນເອງໂລດ ຈະຫາຈອກຫາຂັນກໍບໍ່ມີ. ຊຶ່ງເຫັນວ່າບໍ່ສົມມາພາຄວນ ໃນຖານະທີ່ພະອົງເປັນອົງລາຊະຍາດ ເປັນການທີ່ບໍ່ໃຫ້ກຽດ ບໍ່ເຄົາລົບນັບຖື ບໍ່ຢຳເກງ ກະເຫັນວ່າບໍ່ສົມມາພາຄວນ ຕາມຮີດຄອງປະເພນີຂອງຄົນລາວເຮົາທີ່ນັບຖືຜູ້ຫຼັກຜູ້ໃຫຍ່ຂອງບ້ານເມືອງ. ກະຢາກໃຫ້ພໍ່ແມ່ພີ່ນ້ອງພິນິດພິຈາລະນານຳກັນ. ພົບກັນໃໝ່ໂອກາດໜ້າ. ບາຍບາຍ.